ອ້າງແຕ່ບັກເຜັດນີ້ແຫຼະ. ຖົ່ວງອກງາມ. ສະຫວັດດີເດີຈ້າທຸກຄົນ ສະບາຍດີ FC ທຸກທ່ານ. ມື້ນີ້ເຮົາກໍມາຊຽງຍືນເດີພີ່ນ້ອງເດີ ມາຊຽງຍືນ ເຈ້ເພິ່ນພາມາວັດ ວັດຢູ່ອຳເພີຊຽງຍືນ ສາລະຄາມເນາະພີ່ນ້ອງເນາະ. ຂາກັບມາກໍເລີຍໄດ້ມາແວະກິນກ໋ວຍຕຽວຂ້າງທາງ. ມາກິນກ໋ວຍຕຽວຢູ່ສາລະຄາມ ກ໋ວຍຕຽວເນື້ອ ອີ່ຫຍັງ ກ໋ວຍຕຽວຫຍັງວະ ກ໋ວຍຕຽວເຮືອເນາະ. ຮ້ານນີ້ກໍແຊບຢູ່ເດີພີ່ນ້ອງເອີຍ. ເຈ້ເພິ່ນກໍຈ່າຍໃຫ້ກິນຕະຫຼອດພີ່ນ້ອງເອີຍ ໃຈດີເດ້ເຈ້ຂ້ອຍນະ. ນີ້ມັນມີສຽງເພງຢູ່ນະເຈົ້າ ເພງເຂົາເຈົ້າເປີດ ມັນກໍເລີຍໄດ້ມາພາກເອົາ. ກໍຊິເຫັນໝູ່ແວບໆແດ່ເດີພີ່ນ້ອງເດີ ໜ້ອຍໜຶ່ງ. ເພິ່ນເຂົາກໍເລັກໆນ້ອຍໆ ເຂົາກົ້ມກິນເນາະພີ່ນ້ອງເນາະ. ດຽວຂ້ອຍໄປຕັດອອກກ່ອນ. ກໍຊິຫິວໜ້ອຍເດີພີ່ນ້ອງເດີ ເພາະວ່າເພື່ອຊິອອກຈາກວັດກໍທ່ຽງແລ້ວເນາະພີ່ນ້ອງເນາະ ບໍ່ໄດ້ກິນເຂົ້າເຊົ້າມາ ພາກັນມາແຕ່ເຊົ້າ ໄປອາບນ້ຳມົນ ໄປອາບນ້ຳມົນ ແລ້ວກໍສະເດາະເຄາະ ລ້າງຊວຍລ້າງຫຍັງນີ້ແຫຼະ ເຈ້ເພິ່ນພາໄປເຮັດເດີພີ່ນ້ອງ ເຈ້ເພິ່ນພາໄປເຮັດກໍນຳກັນເບິດ. ເຈ້ເພິ່ນກໍເຮັດ ກັບຜົວລາວ ລາວກໍເຮັດ ກໍເລີຍມາເຮັດນຳເຈ້ ໄດ້ມາທຳບຸນກັນ. ຂອບໃຈເຈ້ ມື້ນີ້ລ້ຽງກ໋ວຍຕຽວຄົນລະຖ້ວຍ ຄົນລະຖ້ວຍ. ເຈ້ໃຈດີຍາກເດີພີ່ນ້ອງເດີ. ປົກກະຕິກໍຄັນມາແນວນີ້ກໍໄດ້ຈ່າຍເອງເນາະ ອັນນີ້ລາວກໍໄດ້ຈ່າຍໃຫ້ຕະຫຼອດ. ບໍ່ວ່າໄປກິນຢູ່ໃສ ຂະໜາດໄປຕະຫຼາດທະເລນຳລາວນີ້ກໍໃຫ້ເອົາໂລດ ໃຫ້ກິນໂລດ ຊິເອົາຫຍັງກໍກິນໂລດ. ສົ້ງຍັງຊື້ໃຫ້ພຸ້ນ ໄມ້ຄົງໄມ້ແຂນ ກະຕ່າ ສະບຸງສະບູ ຊື້ໃຫ້ເບິດ. ເຈ້ຢູ່ນີ້ຫາພີ່ນ້ອງ ແຕ່ໂອນນະຊິໄດ້ເມືອບ້ານແລ້ວລະ. ຄິດຮອດແມ່ ຊິໄດ້ເມືອປະລາວແລ້ວ ລາວເຮັດໃຫ້ຄິດຮອດ ເຮັດໃຫ້ເຮົາຄິດຮອດ ລາວກໍໜີປະລາວ. ເປັນຫ່ວງຕາເມກເນາະພີ່ນ້ອງເນາະ ເມືອເຮັດຄລິບຄືເກົ່າພຸ້ນລະ ບໍ່ວິດໂຊຊຽວເນາະ. ໂອ້ຍ ຕາຍແລ້ວພີ່ນ້ອງເອີຍ ອຸດສ່າວ່າມາເຮັດງານແທ້ ຊີວິດໂຊຊຽວກະບໍ່ວິດ ໄດ້ກັບໄປເຮັດຄືເກົ່າ ກັບມາຢູ່ນຳລູກເຮັດໂຊຊຽວຄືເກົ່າ ບໍ່ເຮັດກະຊິບໍ່ມີລາຍໄດ້ລ້ຽງລູກເນາະພີ່ນ້ອງເນາະ. ແຮ່ງລາຍໄດ້ເຂົ້າທາງດຽວ ແຮ່ງມີແຕ່ຕົວເອງຫາຄົນດຽວບັດນີ້ ຈັກເທື່ອໃດຊິກຸ້ມເນາະ. ເບິ່ງໄປນີ້ແຫຼະ ຂ້ອຍກໍໄດ້ພີ່ນ້ອງເນາະ ຄົນລົ້ມຢ່າຟ້າວຂ້າມເນາະພີ່ນ້ອງເນາະ ຄົນດ່າທໍກໍໃຫ້ເຂົ້າເຈົ້າຂອງເບິດເດີ. ເຮົາກໍຢູ່ສ່ວນເຮົາ ເຂົາກໍຢູ່ສ່ວນເຂົາ ຢ່າໄດ້ມາຈອງເວນເຊິ່ງກັນແລະກັນເລີຍເດີ. ຂ້ອຍກໍໄປອາບອົບນ້ຳຫອມນ້ຳມົນມາຮຽບຮ້ອຍລະ ສະໜຽດຈັງໄລຫາຍໄປໃນພາຍໃນມື້ນີ້ເນາະພີ່ນ້ອງເນາະ. ມີແຕ່ສິ່ງດີໆເຂົ້າມາໃນຊີວິດ ຄວາມໂຊກຮ້າຍກໍຫາຍໄປ. ຈັກຊື່ວັດອີ່ຫຍັງລະພີ່ນ້ອງເອີຍ ລືມລະ ຈັກຊື່ວັດອີ່ຫຍັງ. ເຈ້ເພິ່ນພາໄປ ເພິ່ນວ່າສັກສິດ ໃຜກໍໄປອາບນຳ ຜູ້ໃດຖືກເຄື່ອງຖືກຂອງໄປອາບ ແລ້ວກໍສຳລັກອ້ວກອອກກໍມີໄດ໋ ເພິ່ນເວົ້ານະ. ກໍເລີຍໄປນຳເພິ່ນມື້ນີ້ນະ. ຮ້ານນີ້ກໍແຊບຢູ່ພີ່ນ້ອງ ກ໋ວຍຕຽວນະ ຕິດຖະໜົນ ເພິ່ນເປີດເພງຈົນສຸດຄລິບເລີຍນະ ເພງເຂົາເຈົ້າເປີດນະ. ຂ້ອຍກໍເລີຍໄດ້ມາພາກເອົານຳຫຼັງເດີພີ່ນ້ອງເດີ. ຂອບມົກຂອບໃຈທີ່ FC ເຂົ້າມາສະໜັບສະໜູນເບິ່ງ ກົດໄລກົດຕິດຕາມ ຄອຍເປັນກຳລັງໃຈໃຫ້. FC ມີຜູ້ໜຶ່ງເນາະ ເຂົ້າຂ້າງຂ້ອຍນະ ເມັ້ນໃຫ້ກຳລັງໃຈແບບບໍ່ອະຄະຕິກັນຫັ້ນນະພີ່ນ້ອງເນາະ. ບໍ່ວ່າຂ້ອຍຊິຢູ່ຕົງໃດ ຫຼືວ່າຈຸດໃດ ເພິ່ນກະຈະບໍ່ໄດ້ເວົ້າໃຫ້ຂ້ອຍ ຈະບໍ່ອະຄະຕິຕໍ່ກັນ. ຄົນເຮົາທຳມາຫາກິນຢູ່ຂອງໃຜຂອງມັນເນາະພີ່ນ້ອງເນາະ. ໃຊ້ຊີວິດກະໃຫ້ມີຄວາມສຸກຂອງໃຜຂອງລາວ. ຊຸມທີ່ບໍ່ມີຄວາມສຸກນະ ຫາອະຄະຕິກັນ ຕິນັ້ນຕິນີ້ ເວົ້າໃສ່ຄົນອື່ນເນາະພີ່ນ້ອງເນາະ. ໃຊ້ຊີວິດທີ່ບໍ່ມີຄວາມສຸກເດີ ແບບນັ້ນເດີພີ່ນ້ອງເດີ. ຫາບຽດບຽນຄົນ ບຽດບຽນຜູ້ອື່ນ ໂດຍບໍ່ຊອບທຳເນາະພີ່ນ້ອງເນາະ. ທັງໆທີ່ເຮົາກໍຢູ່ແຕ່ເຮົາ ພ້ອມທີ່ຈະຢູ່ງຽບໆ ແຕ່ເຂົາກໍຄືວ່າດັນທຸລັງທີ່ຈະບືນເວົ້າໃສ່ເຮົາທຸກຢ່າງຫັ້ນນະເນາະພີ່ນ້ອງ. ຄົນເຮົາມັນເລືອກເກີດບໍ່ໄດ້ ເລືອກທີ່ຈະເດີນເສັ້ນທາງ ທາງດີໆບໍ ຫຼືທາງອີ່ຫຍັງນີ້ ມັນອາດຈະເລືອກບໍ່ໄດ້ເນາະພີ່ນ້ອງເນາະ. ອີ່ຫຍັງພໍເຮັດ ຫຍັງກໍເຮັດໄປເນາະພີ່ນ້ອງເນາະ. ບ່າວກິນກໍຮູ້ສຶກວ່າມາຢູ່ນຳເຈ້ເພິ່ນ ເພິ່ນລ້ຽງດີພີ່ນ້ອງ. ອ້ວນຂຶ້ນກວ່າເກົ່າ ແຮງອ້ວນ ແຮງພີ ແຮງເບັງຂຶ້ນ. ຈາກ 50 ປາຍ ຍ່າງເຂົ້າ 60 ແລ້ວ 60 ກິໂລແລ້ວ ນ້ຳໜັກຂ້ອຍຕອນນີ້ພີ່ນ້ອງເອີຍ. ຈົນບໍ່ມີຄໍເນາະພີ່ນ້ອງເນາະ ຄໍກໍແຮງສັ້ນພີ່ນ້ອງເອີຍ. ຄໍສັ້ນ ຂາກໍສັ້ນ ອ້ວນໆ ເຕ້ຍໆ ກິ້ງກະລຸງກະລຸງໄປເລີຍເນາະພີ່ນ້ອງເນາະ. ບັດເມືອ ຄາງກະຍ້ອຍ ໜ້າກະເບັງ ມີແຕ່ບ່ອນເບັງໆ ບາດນີ້. ໄປເຮັດງານຄາຣາໂອເກະຊັ້ນບໍ ຜູ້ໃດຊິເອົາ ອ້ວນອຸລຸຍອຸລຸຍໄປແນວນີ້ ຕາຍໂລດພີ່ນ້ອງເອີຍ. ໃຜຈະໄປຮັບເນາະພີ່ນ້ອງ. ແລ້ວແຕ່ທ່ານວ່າ ຫ້າມຄວາມຄິດຂອງຄົນບໍ່ໄດ້ ຫ້າມຈິດຫ້າມໃຈຂອງຄົນບໍ່ໄດ້ເນາະພີ່ນ້ອງເນາະ. ເຈ້ເພິ່ນນະມັກໄປທ່ຽວເດີ ພາໄປທ່ຽວຕະຫຼອດ. ມື້ວານມື້ກ່ອນກໍພາອຸ່ນໄປຫາທ່ຽວ ໄປຜັບໄປຫຍັງ ຜູ້ເພິ່ນພາເດັກນ້ອຍໄປໄດ້ກາງຄ່ຳກາງຄືນ. ເຈ້ເພິ່ນມັກມ່ວນພີ່ນ້ອງເອີຍ. ໂອ້ ໄປກໍໄປພໍ້ນັກຮ້ອງ ໄປພໍ້ນັກຮ້ອງກໍບໍ່ກ້າຖ່າຍຮູບນຳເຂົາເຈົ້າ ຢ້ານຖືກປະຕິເສດເນາະພີ່ນ້ອງເນາະ ກໍເລີຍບໍ່ກ້າຖ່າຍນຳ. ມາແລ້ວກໍມາເຫັນດາລານັກຮ້ອງ ດຽວ ໂອ້ຍ ຢູ່ເລາະໆນີ້ແຫຼະພີ່ນ້ອງເອີຍ ສາລະຄາມ ຂອນແກ່ນ ກາລະສິນ ເລາະໆນີ້ແຫຼະ. ວ່າຊິໄປເມືອງກຸງກໍບໍ່ໄດ້ໄປດອກ ຢ້ານແຜ່ນດິນໄຫວ. ໝູ່ຊວນໄປພຸ້ນ ນະຄອນປະຖົມພຸ້ນ ວ່າຊິໄປນະຄອນປະຖົມ ປ່ຽນໃຈກະທັນຫັນ ບໍ່ໄດ້ໄປຊ້ຳພີ່ນ້ອງເອີຍ. ນີ້ໄປຢູ່ນະຄອນປະຖົມ ໝູ່ຂ້ອຍຢູ່ນະຄອນປະຖົມກໍມີເດ້ພີ່ນ້ອງເອີຍ ຊວນໄປເຮັດງານຢູ່. ໝູ່ມີທຸກຈຸດ ໝູ່ຂ້ອຍ ເຈົ້ານາຍເກົ່າກໍມີ ກໍເລີຍໄປຫຼາຍຈັງຫວັດແດ່ ຂ້ອຍກໍເດ້ ຈັກຊິໄປຢູ່ນຳໃຜດອກພີ່ນ້ອງເນາະ. ຢູ່ໃຈສະບາຍໃຈກໍຢູ່ຫັ້ນ ຢູ່ໃສໄດ້ກໍຢູ່ຫັ້ນ. ໄດ້ລາຍວັນ ໄດ້ທຸກວັນ ວັນລະເລັກໆນ້ອຍໆ ກໍຢາມເຮັດໄປຫັ້ນແຫຼະພີ່ນ້ອງເອີຍ. ກ໋ວຍຕຽວຮ້ານນີ້ແຊບເດີພີ່ນ້ອງເດີ. ຂ້ອຍລືມຖ່າຍປ້າຍອັນຮ້ານໃຫ້ເບິ່ງເນາະພີ່ນ້ອງເນາະ ໃຫ້ເພື່ອ FC ຜ່ານໄປຜ່ານມາແວະກິນ. ເພິ່ນວ່າເປີດມາ 20 ກວ່າປີແລ້ວວ່າຊັ້ນ 20 ປີໄດ້ແລ້ວ. ຮ້ານເຈົ້າເກົ່າເຈົ້າເດີມຢູ່ແຖວອັນ ໂອ້ຍ ລືມຊື່ບ້ານອີກແລ້ວເດ້ເນາະ. ມີແຕ່ຮູ້ແຕ່ວ່າອຳເພີຊຽງຍືນເດີພີ່ນ້ອງເດີ. ຮູ້ແຕ່ວ່າອຳເພີຊຽງຍືນ ໝ່ອງຂ້ອຍໄປຫັ້ນນະ. ວັດດັງເດີພີ່ນ້ອງເອີຍ ຄົນຫຼາຍຫຼາຍ ຄົນເຕັມວັດ ໃຜກໍໄປຫົດນ້ຳມົນ ໄປອາບນ້ຳມົນ ໄປສະເດາະເຄາະອີ່ຫຍັງກັນເຕັມແຊວໆ. ເພິ່ນຂຽນນະ ຕິດປ້າຍວ່າຫ້າມຖ່າຍຮູບຖ່າຍວິດີໂອ ຂ້ອຍກໍເລີຍບໍ່ໄດ້ຖ່າຍ ຂ້ອຍກໍເລີຍໄດ້ມານັ່ງຖ່າຍກິນກ໋ວຍຕຽວໃຫ້ FC ເບິ່ງເນາະພີ່ນ້ອງ. ສຸດທ້າຍນີ້ກໍຂອບມົກຂອບໃຈທຸກກຳລັງໃຈ ເຫຼືອມ ຮຽບຮ້ອຍ ເພິ່ນຫິວແຮງ. ໂຕນໃຫຍ່ແມ່ລູກສອງເດີຈ້າ ແລ້ວກໍເລີຍມາພີ້ ເຈ້ເພິ່ນກໍແວະຊື້ໝາກ ແຖວນີ້ມີແຕ່ສວນໝາກມ່ວງເດີພີ່ນ້ອງ ແຖວນີ້ຈະມີແຕ່ສວນໝາກມ່ວງ ສວນ ເຕັມເລີຍ ສວນໝາກມ່ວງຫຼາຍໆ ຕາມທີ່ສັງເກດນີ້ນະພີ່ນ້ອງ ສວນອ້ອຍ ສວນມັນ ແຖວນອກບ້ານນາເຮົານີ້ແຫຼະເນາະພີ່ນ້ອງເນາະ. ຖ່າຍບັນຍາກາດຂ້າງນອກ ແດດຮ້ອນແຮງເດີພີ່ນ້ອງເອີຍ ໂຄດແດດເລີຍ ຝົນຕົກກະໜ່ຳມື້ນີ້ ທຳມະຊາດຢູ່ແຖວ ຄັນຢູ່ແຖວກຸງເທບກໍຊິອັນນັ້ນເນາະ ອັດໃຫ້ຈັກໜ້ອຍເດີພີ່ນ້ອງເດີ. ໂຄດແດດເນາະ ຝົນຮ່ຳລົງມາແລ້ວເວີຍ.